ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາບາດນີ້ກໍນີ້ແຫຼະ ຢູ່ບ້ານຊ່ອງເຮືອນຊານຂອງສາວສີດອກແຄ ຫຼຽວແລຄົນເຂົ້າຕຳລາ. ເອົາ ພໍພີ່ນ້ອງເນາະ ສ່ຳນີ້ແຫຼະ ບ່າວເຜິ້ງຮ້ອງບໍ່ເປັນວ່າຊັ້ນຊະ. ເອົາ ກໍມີປ້າລຸງ FC ເນາະ ເພິ່ນຄອມເມັນມາວ່າ ໂອ້ຍ ແບ່ງໆກັນຖ່າຍແດ່ ເພິ່ນວ່າເນາະ ໄປຖ່າຍນ້ອງດອກແຄໃຫ້ເບິ່ງນຳແດ່ ເພິ່ນວ່າ ພີ່ນ້ອງເນາະ. ເອົາ ກະເບິ່ງຕາມກາລະເວລານີ້ແຫຼະພີ່ນ້ອງເນາະ ຖ້າວ່າມີເວລາເຮົາກໍແວະວຽນເຂົ້າມາໃຫ້ ບາງທີບາງເທື່ອ ບາງທີບ່າວເຜິ້ງກໍພຸ້ນແຫຼະ ໝຸ່ນປ່າໝຸ່ນດົງໄປ. ເວົ້າຜິດເວົ້າຖືກແນວໃດກໍກາບຂໍໂທດຂໍອະໄພນຳຫຼາຍໆ. ເອົາ ມາຮອດແລ້ວເດີພີ່ນ້ອງເນາະ ບ້ານຊ່ອງເຮືອນຊານຂອງນ້ອງດອກແຄ ຫຼືວ່ານ້ອງລາເນາະ. ເຫັນເພິ່ນຂະມຸກຂະມຸມ ຫິ້ວຟືນຫິ້ວຫຼົວຢູ່ ເພິ່ນຊິເຮັດຫຍັງເດ້ນີ້ເນາະ. ເອົາ ກ່ອນອື່ນພີ່ນ້ອງເນາະ ທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ. ບໍ່ວ່າຝັ່ງໄທ ຝັ່ງລາວ ແລ້ວກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍເນາະ. ເປີດຄລິບເປີດພາບມາມື້ນີ້ກະ ແລະ ບ້ານນ້ອງດອກແຄວ່າຊັ້ນຊະ. ເປັນນຳເຮືອນເພິ່ນມີດອກແຄນີ້ບໍ່ ເພິ່ນຈຶ່ງຕັ້ງຊື່ດອກແຄເນາະ. ເອົາ ດຽວທາງບ່າວເຜິ້ງຊິເຂົ້າໄປຖາມທີ່ໄປທີ່ມາຂອງຊື່ນີ້ກ່ອນພີ່ນ້ອງເນາະ. ສາວງາມນ້ອງໃຈດີ ຂໍໂທດຂໍອະໄພ ນ້ອງແຕງຈິງ. ສະບາຍດີເດີນ້ອງແຕງຈິງ. ເປັນໃດລະເຮືອນເຈົ້າ? ງາມອ່ອງຕ່ອງເນາະ. ເອົາ ມື້ອື່ນໄປໃສມື້ອື່ນ? ໄປຮຽນ. ມື້ອື່ນໄປຮຽນເນາະ. ໂອ້ ໃສ່ຊຸດງາມແທ້ມື້ນີ້ ຮະ? ຊຸດແຕ່ເຊົ້າ ຊຸດແຕ່ເຊົ້ານີ້. ໂອ້ຍເນາະ. ເອົາ ເຈົ້າເປັນຫຍັງກັບອັນເອື້ອຍເຈົ້ານີ້? ເປັນຫຼານ. ອໍ ເຈົ້າເປັນຫຼານເລີຍເນາະ. ຫ້ວຍ ຜູ້ໃດມາລະພຸ້ນນະ? ໃສ? ອັນນີ້ບໍ່ ສາວສີດອກແຄ? ໂດຍ ສະບາຍດີເຈົ້າ. ຫຼຽວແລຄົນເຂົ້າຕຳລາຫັ້ນເດ້ເນາະ. ມື້ນີ້ຄືວ່າມີອັນຂ່າວດີຢູ່ໄດ໋ມື້ນີ້. ລາວມີຂ່າວດີໄດ໋. ແມ່ນບໍ່? ໂອ້ຍ ຂຶ້ນທາງນັ້ນບໍ່ນະ? ບໍ່ແມ່ນນະ. ຂໍອະນຸຍາດຂຶ້ນແດ່ເດີຊັ້ນເດີ. ໄມຂ້ອຍເບິດແບັດບໍ່ນີ້? ໂອເຄ ພີ່ນ້ອງເນາະ ໄດ້ຢູ່. ໄມຢາກເບິດແບັດແລ້ວ. ໃສ? ປາໂຕ ຄືວ່າມີຄົນມີສະພົງສະໄພ ບັນໄດລາວກໍລົມຄວັນຄັກແນ່. ເອົາຂຶ້ນກ່ອນລະ. ສະບາຍດີເດີຍ່າເດີ. ສະບາຍດີເຈົ້າ. ແມ່ນ້ອງດອກແຄບໍ່ອັນນີ້? ໂອ້ ງາມເດ້ແມ່ເນາະ ນ້ອງດອກແຄນີ້ເນາະ. ໃສ ຂໍອະນຸຍາດຂຶ້ນເຮືອນຊານບ້ານຊ່ອງເພິ່ນກ່ອນພີ່ນ້ອງເນາະ. ນ້ອງຫຼ້າ ນ້ອງຫຼ້າບໍ່? ແມ່ນ ບາດເຂົາຖາມຂ້ອຍ ຂ້ອຍບໍ່ຮູ້ເດ້. ເດີ FC ເປັນໂຕຄົນຕັ້ງໃຫ້ເນາະ. ອ້າວ ເຄີຍໄດ້ຍິນບໍ່? ນີ້ບໍ່? ໂດຍ. ເອົາເນາະ ໄດ້ໃຊ້ໜຶ້ງເຂົ້າໄປທາງໃດ ຈັ່ງໃດ ໄປໃສ່ສາຍບາດນີ້ໄປ. ໂດຍ. ໂອ້ ໄມ້ເພິ່ນໄມ້ລຽງລຳເລີຍນີ້ເນາະ. ໂອ້ ຢູ່ຈັກ ນອນຈັກຄົນອັນນີ້ຍະ? ສາມ. ນອນສາມ. ກັບກອງມີນອນຢູ່ນີ້. ອໍ ນ້ອງກອງມີເພິ່ນມານອນຢູ່ນີ້ ແລ້ວກໍມີອາຍະນຳ. ໂດຍ. ປະຕູເພິ່ນໄປໃສອະ? ປະຕູ ໂອ້ ຂໍໂທດຂໍອະໄພພີ່ນ້ອງ ປະຕູເສຍແລ້ວເນາະ. ໂດຍ. ຢູ່ກັນສອງແມ່ລູກ ແລ້ວກະຫຼານມານອນນຳ. ໂດຍ. ເນາະ ນ້ອງເພິ່ນກໍຍັງນ້ອຍ ໃສ ເກີບຂ້ອຍເສຍນີ້ເດ້ເນາະ. ໄປໆ ໃຊ້ບ່ອນໜຶ້ງເຂົ້າເຈົ້າລະ. ໂອ້ ບ່ອນຄວັນກຸ້ມໆນີ້ບໍ່ ເພິ່ນ ອັນຊິເຮັດຫຍັງອັນນີ້ຮະ? ອັນນີ້ບໍ່? ແມ່ນແຫຼະ. ເຮືອນເກົ່າອັນນີ້. ອໍ ເຮືອນເກົ່າບໍ່ນີ້ຮະ? ໂດຍ. ໂອ້ ນອນໄດ້ຍັງວິດແຂ້ງວິດຂາເນາະ. ເອົາ ເພິ່ນເຮັດໄດ້ຈັກປີແລ້ວຊະໂຕນີ້? ອັນນີ້ຫາກະໄດ້ 2 ປີ ໄດ້ຂຶ້ນເຮືອນນີ້. ໂອ້ ຂຶ້ນເຮືອນນີ້ໄດ້ 2 ປີເນາະ. ໂດຍ. ຢູ່ກັບແມ່. ໂດຍ. ກາງຄືນກໍນ້ອງໄດ້ ນ້ອງຕົງມີມານອນນຳ. ໂດຍ. ນ້ອງລາເນາະ ຊື່ເນາະ. ດອກແຄ. ອໍ ເນາະ ສາຍາເພິ່ນວ່ານ້ອງດອກແຄ ພີ່ນ້ອງເນາະ. ເປັນຫຍັງຄືວ່າໄດ້ສາຍານ້ອງດອກແຄ? FC ເປັນຄົນຕັ້ງໃຫ້ ເຫັນດອກ ກົກດອກແຄ. ອໍ ວ່າຢູ່ພີ່ນ້ອງເນາະ ເຂົາວ່າເຫັນດອກແຄ ຕົ້ນດອກແຄ ກໍເລີຍໄດ້ຊື່ວ່ານ້ອງດອກແຄ. ໂດຍ. ເອົາ ຈັ່ງຊັ້ນກໍມີພີ່ນ້ອງເນາະ. ບໍ່ເປັນຫຍັງ ມັກບໍ່ຊື່ນີ້? ມັກ. ມື້ນີ້ຄືວ່າເຫັນມີຂ່າວດີ ມີເຊີໄພຫຍັງອະ? ບ່າວຈັນເຊີໄພໃຫ້. ບ່າວຈັນເພິ່ນເຊີໄພໃຫ້. ໂດຍ. ຈັກປີແລ້ວເຈົ້າ? 24 ປີ. 24 ປີ. ໂດຍ. ນ້ອງຕ້ອງມີ 21 ບໍ່? ລາວວ່າ 23. ອໍ ໂດຍ ນ້ອງຕ້ອງມີ 22 23 ປີ. ໂດຍ. ນ້ອງຫຼ້າ ນ້ອງລາ ຫຼື ນ້ອງຫຼ້າ? ນ້ອງຫຼ້າ ນ້ອງລາກໍໄດ້. ນ້ອງຫຼ້າ. ໂດຍ ນ້ອງລາ ນ້ອງຫຼ້າຊະເນາະ. ໂດຍ. ຫຼ້າກໍຊິຫຼ້າຄືຂ້ອຍອີກແລ້ວນີ້ເນາະ. ເອົາ ນ້ອງດອກແຄຫັ້ນແຫຼະເນາະ. ໂດຍ. ສາວສີດອກແຄ ຫຼຽວແລ ຄົນເຂົ້າຕຳລາຫັ້ນນະ. ໄປແລ້ວຂ້ອຍກັບບາດນີ້ເນາະ. ອາຍະລາວຫົວຂວັນພີ່ນ້ອງເນາະ. ບໍ່ ລາວໄດ້ມ່ວນ ລາວມ່ວນ. ໂດຍ. ລາວມ່ວນ ເພິ່ນຖືກໃຈເພິ່ນວ່າຊັ້ນຊະ. ໂດຍ. ໃສ່ຫ້ອງຄົວເພິ່ນ ໂອ້ ສະອາດແທ້ນີ້. ເບິ່ງກ່ອນພີ່ນ້ອງເນາະ. ໂອ້ ຂ້ອຍວ່າຂ້ອຍເຂົ້າບໍ່ໄດ້ພີ່ນ້ອງເນາະ. ເອົາແອວໄປຕຳໄມ້ແລ້ວບາດນີ້. ເພິ່ນເຮັດຖະໜົນຢູ່ກັບຊາດວ່າແລ່ນໄວ ພີ່ນ້ອງຫວຽດເຮົານີ້ເນາະ. ຍາມຄ່ຳກາງຄືນນີ້ລົດແລ່ນວຶ່ນວັ່ນວຶ່ນວັ່ນແລ້ວນ້ອງເນາະ. ໂດຍ. ບ່າວ ຄືວ່າເຫັນບ່າວຊຽງເພິ່ນເຊີໄພຫຍັງຫະ? ແຟັບ. ໃຊ່ ເຄື່ອງໃຊ້ຄົວເຮືອນເນາະ. ໂດຍ. ທາງລຸງຈັນເດ້ ເພິ່ນເຊີໄພຫຍັງ? ໃສ່ເງິນ ແລະກະເກີບ. ເງິນ ແລະກະລອງເທົ້າ ແລະກະເກີບ. ໂດຍ. ເກີບກັບລອງເທົ້າອັນດຽວກັນ ພີ່ນ້ອງ ຂໍໂທດຂໍອະໄພ. ບໍ່ຖືກ. ໄປໃສ່ເກີບ ໄປໃສ່ເກີບນີ້. ໂດຍ. ໄປໃສ່ເລີຍ ບໍ່ມີເກີບໃສ່. ເກີບລາວບໍ່ມີ. ໂດຍ. ສະໃພ້ຊ້າງດາວເນາະ. ໃສ່ຫຼ້າມານັ່ງພີ້ກໍໄດ້ມາ. ພີ້ນັ່ງພີ້ໜ້າເຮົາພີ້ກໍໄດ້ ອ້າຍຊິຢູ່ນອກກໍໄດ້ເນາະ ມັນຈັ່ງບໍ່ຍ້ອນແສງ. ໂທລະສັບບໍ່ຢາກເຫັນປານໃດ. ອ້າຍຊິຖາມເລື່ອງຄູ່ຄອງ ຄູ່ຄອງເປັນແນວໃດ? ຄູ່ຄອງຂອງເຈົ້າມີແລ້ວບໍ່? ຍັງ. ຍັງບໍ່ມີ. ໂດຍ. ໂອ້ ແມ່ນບໍ່? ແມ່ນ. ທາງລຸງຈັນເພິ່ນມາ ເພິ່ນວ່າແນວໃດ? ອັນທາງຜູ້ໃຫຍ່ເພິ່ນຢາກໂອ້ລົມນຳບໍ່? ໂດຍ. ມີເຟສເພິ່ນແລ້ວບໍ່? ຍັງ ຫາກະໃຫ້ມື້ກີ້ນີ້. ຫາກະໃຫ້ທາງລຸງຈັນເນາະ. ໂດຍ. ເອົາ ຄ່ອຍໂອ້ຄ່ອຍລົມມາເດີນ້ອງເດີ. ໂດຍ. ເນາະ ເພິ່ນວ່າກະມີແຕ່ ຄັນວ່າຄົບຫາກັນແລ້ວກະໄປໃນແບບວ່າຮັກແພງກັນນະ ທາງເຮົາກະດີໃຈພີ່ນ້ອງ ແຕ່ວ່າບໍ່ຕ້ອງຕົວະເພິ່ນເດີຫຼ້າເດີ. ໂດຍ. ເນາະ ມີຫຍັງກະເວົ້າກັບເພິ່ນຕົງໆໂລດ ມັກ ໂດຍ ກະຄືມັກ ບໍ່ມັກກະຄືບໍ່ມັກຫັ້ນນະເນາະ. ເອົາ ກະເຂົ້າມາສຳພາດໄດ້ແລ້ວພີ່ນ້ອງເນາະ ບາດນີ້ກະຈັກຊິວ່າແນວໃດ ທາງບ່າວເຜິ້ງກະເລື່ອງຫົວໃຈນີ້ມຶນຕຶບເລີຍ ທາງບ່າວເຜິ້ງບໍ່ເປັນໂລດ ບ່າວເຜິ້ງນີ້ແຫຼະເນາະ. ຊີ້ແຫຼະ ເຂົາຈຶ່ງວ່າວາສະໜາບັກເຜິ້ງພີ່ນ້ອງເນາະ. ຫຼືວ່າບ່າວເຜິ້ງເປັນຄົນຮັກດຽວໃຈດຽວບໍ່ຈັກເນາະ. ຮັກລູກແພງເມຍຈັ່ງຊີ້ນະ. ໂດຍ. ກະຖືກແລ້ວ. ຖືກແລ້ວເນາະນ້ອງເນາະ. ໂດຍ. ເອົາເນາະ ໂອ້ ນ້ອງລາວຮ້ອນຈັກກັນ ຍັງມາໄດ້ນ້ອງ. ໃຫ້ນ້ອງລາວໄປນັ່ງຜິງໄຟເນາະ ຮ້ອນບໍ່ຮ້ອນ. ເປັນຄົນຕະຫຼົກໜ້ອຍໜຶ່ງ ບໍ່ຕະຫຼົກກໍບໍ່ເຜິ້ງ ຕ້ອງເປັນອີ່ຫຼີວ່າຊັ້ນຊະ. ມ່ວນແຫຼະຕະຫຼົກ. ເນາະ ມື້ນັ້ນກໍຄືເຫັນນ້ອງເພິ່ນພາເຂົ້າໄປອັນໃສກໍ ສວນນັ້ນເດ້ເນາະ. ໄປສວນ ບໍ່ ແມ່ນຫຍັງກໍໄປໂຮງງານ. ໂດຍ. ຈື່ອ້າຍບໍ່ໄດ້ ຊ່ຳບໍ່ຈັກອັນນີ້. ຈື່ໄດ້ ຈື່ໄດ້ຢູ່ເນາະ. ໂດຍ ໄປກັບລຸງເຮີມ. ໄປກັບລຸງເຮີມ ໄປເຮັດແກງຂີ້ເຫຼັກ. ໂດຍ. ໂອ້ ບ່ອນນັ່ງເຢັນຕົວນີ້ເນາະ. ເອົານັ່ງນີ້ແຫຼະ ມັນຈະບໍ່ຮ້ອນຄວັນໄຟ ບາດນີ້ຢ້ານແຕ່ໄຟໄໝ້ຫົດເຂົາບາດນີ້ເນາະ. ຕະກູຕະກູ ເອົາ ພີ່ນ້ອງເນາະ ຂໍອະນຸຍາດນັ່ງກ່ອນຈັກບາດ. ປວດຂາ ຈັກເຫັນບໍ່ບຸ ເບິ່ງກ່ອນ ໃກ້ໆແດ່ ບໍ່ໄດ້ຍິນສຽງເລີຍເນາະ. ໂອ້ຍເນາະ ເອົາສ່ຳນີ້ແຫຼະ ເວົ້າດັງເລີຍລະເດີ. ໂດຍ. ເປີດສຽງຂຶ້ນຫຼາຍໆໂລດເນາະ. ຂໍອະນຸຍາດນັ່ງທີ່ພີ່ນ້ອງ ເພາະວ່າຂາສົ້ງ ຂາບ່າວເຜິ້ງເຈັບຂ້າງນີ້ ພໍໄປຂຸດມັນມາມື້ກີ້ນີ້. ຂໍອະນຸຍາດຖາມມັນເລື່ອງຕູ້ຫໍ່ເພິ່ນ ຢູ່ກັນສອງຄົນແຕ່ແມ່ນີ້ບໍ່ລະ? ໂດຍ ຢູ່ສອງຄົນແຕ່ແມ່. ຍາມຄືນກໍນ້ອງຕ້ອງມີມານອນນຳເນາະ. ໂດຍ. ເປັນສາມ ນອນແບບຜູ້ຍິງສອງຄົນກໍບໍ່ກ້າແຫຼະເນາະ. ໂດຍ. ຢ້ານປະຕູປະຕ່າງກໍບໍ່ມີຮອດລັອກຮອດກອນ ພີ່ນ້ອງເນາະ ເປີດໜ້າເປີດຫຼັງຢູ່. ເອົາ ເລື່ອງຫົວຈິດຫົວໃຈລາວກໍຖ້າຟັງເບິ່ງຕື່ມອີກ ພີ່ນ້ອງເນາະ. ມີ FC ເພິ່ນແຊັດມາຢູ່ເດ້ ພີ່ນ້ອງເນາະ ສົ່ງຮູບມາວ່າຢາກໃຫ້ມາຖ່າຍທາງນ້ອງເພິ່ນ ນ້ອງດອກແຄ ເພິ່ນວ່າ. ທາງບ່າວເຜິ້ງຍັງບໍ່ຮູ້ຊ້ຳວ່າສາຍາເພິ່ນວ່ານ້ອງດອກແຄໄດ໋. ພຸ້ນເດ ໃຜມາແລ້ວພຸ້ນ ກີ້ນີ້ ຈື່ລົດລາວຢູ່ບໍ່? ບ່າວຊຽງເດ້ ມື້ກີ້ນີ້ນະ. ທາງບ່າວຊຽງລາວ ຫຼາຍລົດ ຫຼາຍລົດເນາະ. ຈື່ປ້າຍທະບຽນ ຫຼືວ່າປ້າຍລົດນັ້ນແຫຼະ ພີ່ນ້ອງເນາະ. ໂດຍ. ຮູ້ເບິດແລ້ວບໍ່ ທີມງານແຕ່ລະຜູ້ແຕ່ລະຄົນ ຈື່ເບິດແລ້ວບໍ່? ຈື່ ບາງຄົນກໍຈື່ຊື່ ແຕ່ບາງຄົນລືມ. ອໍ ຄັນເຫັນໜ້ານີ້ຈື່ຢູ່ເນາະ ແຕ່ວ່າບໍ່ຈື່ຊື່ເບິດທຸກຄົນວ່າຊັ້ນຊະ. ໂດຍ. ເອົາ ບໍ່ເປັນຫຍັງເນາະ. ເຫັນລົດອີຊູສີຂາວແລ້ວແມ່ນໂລດ ມັນກໍມີຫຼາຍເລີຍເນາະ. ໂດຍ. ຢ້ານວ່າມາ ນ້ອງສາວມາຫາແດ່ ຈັບດຶງແຂນຖົກຂຶ້ນລົດ ພໍແຮງນີ້ແຫຼະ ຈຸຂ້ອຍຊິໄດ້ໄປໂທດບາດນີ້ເລີຍເນາະ. ເຮັດຫຍັງສູ່ຕູ້ແມ່ກິນມື້ນີ້? ລວກຜັກ ຈ້ຳແຈ່ວ. ໂດຍ. ຄລີນ ຄລີນ ເພິ່ນເອີ້ນຄລີນບໍ່? ແບບວ່າທຳມະຊາດຫັ້ນນະເນາະ ອໍແກນິກຢ່າງດຽວ. ໄປຊ່ອນນ້ຳເຊມື້ກີ້ນີ້. ໂດຍ ເຫັນຢູ່ ບໍ່ໄດ້ຊ້ຳຕິ? ບໍ່ ບໍ່ໝານ ໄດ້ແຕ່ຜັກ. ບໍ່ແມ່ນວ່າບໍ່ໝານນ້ອງເອີຍ ເຈົ້າຕ້ອງຄິດວ່າເຮົາທຳບາບບໍ່ຂຶ້ນວ່າຊັ້ນຊະ. ໂດຍ. ແກ້ອາຍ ແກ້ອາຍ ພີ່ນ້ອງ ແກ້ເຂີນວ່າຊັ້ນຊະເນາະ. ເອົາໜຶ້ງເຂົ້າໜຶ້ງນ້ຳໄວ້ ຄ່ອຍຄ່ຳລົງແລງກະ ນ້ອງເພິ່ນວ່າຊິໄປຕັກນ້ຳ ຂ້າມໄປກໍບໍ່ໄດ້ ຢ້ານລົດ ລົດເພິ່ນຍັງເຮັດທາງຢູ່ເດ້ ຂ້າມໄປຂ້າມມາກໍໄດ້. ເບິ່ງເດີຫຼ້າເອີຍ ຂ້າມຖະໜົນທາງນີ້ຫັ້ນ ລົດເພິ່ນແລ່ນໄວຊ້ຳ ແຮງຄັກກະບາດນີ້ ເພິ່ນເຮັດທາງດີນີ້ ເພິ່ນຊິແລ່ນ. ເຈົ້າລະວັງໂລດ ເຈົ້ານັ່ງ ເຈົ້າຫາກົກໄມ້ບັງໂລດ ຢ້ານລໍ້ເພິ່ນແລ່ນໄວ ລໍ້ຫຼຸດກິ້ງມາໃສ່ ພໍແຮງອີກ ຍາກອີກ. ຢ້ານແດ່ ອ້າຍເວົ້າແບບນັ້ນ. ຢ້ານ ໂອ້ ມີອີ່ຫຼີພີ່ນ້ອງເນາະ ໃນໂທລະສັບເຫັນກັນຢູ່ ລໍ້ລົດຫຼຸດ ລໍ້ລົດຫຼຸດ ວ່າຊັ້ນວ່າ ຫຼຸດອອກຈາກຕົວລົດຫັ້ນນະເນາະ. ເຈົ້າກໍເຮັດໄຮ່ຢູ່ບໍ່ລະ? ໂດຍ ເຮັດໄຮ່ ຫາກະແລ້ວ ຖາກໄຮ່ມື້ວານນີ້. ເຮັດໄຮ່ແລ້ວຊິປູກຫຍັງບັດ? ປູກເຂົ້າ. ໂອ້ ສັກເຂົ້າເນາະ. ໂດຍ ປູກເຂົ້າ ຝົນມາກໍປູກເຂົ້າແລ້ວບາດນີ້. ໄຮ່ເຈົ້າໄກບໍ່? ນີ້ບ່ອນ ນີ້ບ່ອນກົກໄມ້ໃຫຍ່ນະ. ໂອ້ ທາງລຸ່ມ. ອໍ ທາງລຸ່ມກົກໄມ້ໃຫຍ່ລົງໄປນັ້ນ. ໂດຍ. ໃກ້ນີ້ ນີ້ຊິໄດ້ໄປສັກລຸງຊ່ວຍລາວແລ້ວພີ່ນ້ອງເນາະ. ຫວ່ານນຳບໍ່ ຫຼືວ່າສັກຈຶ່ງເຂົ້າ? ສັກເອົາ. ຫຼາຍບໍ່ໄຮ່ເຈົ້າ ອັນບໍ່ ເຈົ້າຊິຫວ່ານເຂົ້າ ໄດ້ປີໜຶ່ງຈັກສອບ? ບໍ່ຫຼາຍກໍໜ້ອຍ. ປີກາຍນີ້ບໍ່? ແມ່ນແຫຼະ. ໄດ້ 10 ສອບ. ໂອ້ ເວົ້າໜ້ອຍກໍໜ້ອຍ ເວົ້າຫຼາຍກໍຫຼາຍ ກໍຖືວ່າບໍ່ຫຼາຍພີ່ນ້ອງ 10 ສອບ. ໂດຍ. ເຂົ້າໄຮ່ນີ້ຊິຮັກສາຍາກກວ່າເຂົ້ານາເນາະ. ແບບວ່າປີນີ້ມັນຂີ້ລ້າຍ. ຂີ້ລ້າຍກໍເຂົ້າ ກຸ້ມບໍ່ປີໜຶ່ງ 10 ສອບ? ບໍ່ກຸ້ມປານໃດ ແຕ່ວ່າສອງຄົນກິນ ມັນຍັງເຂົ້າ ປີກາຍນີ້ກໍຍັງ ກໍເລີຍກຸ້ມ. ໂດຍ ໂດຍ. ເຈົ້າຢ່າເອີ້ນທີມງານໄດ໋ ເວລາກິນເຂົ້າຢ່າເອີ້ນໄດ໋ ຊຸມອ້າຍກິນອີ່ຫຼີໄດ໋ຫຼາຍ. ບໍ່ ມາກິນ ມາກິນກະມ່ວນ ມາກິນນຳ ມາກິນໄດ້ຫຼາຍຄົນ ຈັ່ງແຊບເນາະ. ໂດຍ. ວັນນີ້ກໍຄັກຢູ່ເດ້ພີ່ນ້ອງ ນັ່ງເຢັນໆເລີຍເນາະ. ຖ້າວ່າບໍ່ເຮັດວຽກກໍຄັກ ຖ້າວ່າເຮັດວຽກນີ້ກໍບໍ່ຢາກຄັກແຫຼະ ບໍ່ໄດ້ວຽກເລີຍເນາະ. ໂດຍ. ເຈົ້າຮຽນຈົບຫ້ອງໃດນ້ອງດອກແຄ? ບໍ່ໄດ້ຮຽນ ບໍ່ໄດ້ເຂົ້າໂຮງຮຽນເລີຍ. ບໍ່ໄດ້ເຂົ້າໂຮງຮຽນເລີຍເນາະ. ໂດຍ. ຄືກັບນ້ອງກອງມີເລີຍເນາະ ເພິ່ນລຸ້ນແຕ່ກີ້ນີ້ ຫ້ວຍ ໂຮງຮຽນນີ້ຍັງບໍ່ທັນມີເວ້ຍ ບາງບ່ອນນີ້ເນາະ. ໂດຍ. ບາງບ້ານກໍຍັງບໍ່ທັນມີໂຮງຮຽນເນາະ. ຄູ່ກັນກັບນ້ອງກອງມີໄປງານແກ້ວງານດອງ ຜູກຄໍຕໍ່ແຂນກໍໄປນຳກັນ. ໂດຍ. ມັນເຈົ້າບໍ່ໄດ້ປູກບໍ່ລະ? ປູກ. ປູກຢູ່ທາງໃດທາງນັ້ນ? ໂດຍ ສອງສວນ. ສອງສວນ. ໂອ້ ສ່ຳຊິເອົາແລ້ວເງິນຂາຍມັນເນາະ ແບ່ງໄວ້ແດ່ເດີ. ໄດ້ ຄັນໄດ້ກຳໄລ. ແບບປີນີ້ ບໍ່ ປີນີ້ບໍ່ໄດ້ຫຍັງເລີຍ. ແມ່ນ ແຕ່ປີນີ້ໃຜກໍເວົ້າພີ່ນ້ອງເນາະ ມັນບໍ່ງາມໃດ໋. ໂດຍ. ມັນເນົ່າ ຝົນຕົກດີໂພດ ດິນມັນແຈບ ແລ້ວຫົວກໍບໍ່ໃຫຍ່ບາດນີ້. ໂດຍ. ປີນີ້ໄດ້ໜ້ອຍກວ່າປີກາຍ. ໂດຍ. ປູກແຕ່ມັນກັບເຂົ້າເຈົ້າເນາະ. ປີກາຍນີ້ກໍຄືກັນ. ປີກາຍນີ້ກໍຄືກັນອີກ. ໂດຍ. ເອົ້າ ພີ່ນ້ອງເນາະ ຕ້ອງປ່ຽນໄປປູກແນວໃໝ່ແລ້ວບາດນີ້ເດີ. ຈັກຊິປູກຫຍັງພີ່ນ້ອງ ທາງນີ້ມັນບໍ່ຄ່ອຍມີນ້ຳເນາະ ແຕ່ວ່າມີເຊມີຫຍັງ ຍັງວ່າພໍໄດ້ລົງຕັກນ້ຳເຊມາຫົດ. ອັນນີ້ມີແຕ່ນ້ຳລຳທານ ປ່ອຍ ແຕ່ກໍໄດ້ຢູ່. ທາງນີ້ມີແຕ່ປູກມັນກັບເຂົ້າວ່າຊັ້ນຊະເນາະ. ນາບໍ່ມີ ໜ້ອຍນັກຊິມີນາ. ບາງຄົນເພິ່ນມີນານີ້ ໂອ້ ໄດ້ເຂົ້າຕາສະອອນໄດ໋ ເຂົ້າງາມທາງນີ້ນະ ຖ້າວ່າມີນານະ. ຖ້າວ່າເຮັດ ທາງພຸ້ນຫຼາຍແລ້ວເນາະ. ມີແຕ່ນາຫຼາຍ ບໍ່ມີເຮັດໄຮ່ ມີແຕ່ເຮັດນາ. ມີຢູ່ໄຮ່ ເປັນທາງໄຮ່ ປູກແຕງ ປູກຫຍັງຫັ້ນນະ. ອັນນັ້ນເປັນເຮັດໄຮ່ ທາງບ້ານເຮົາກໍມີຢູ່ ເປັນບ້ານຂຶ້ນມາພີ້ທາງ ແຕງໂມເຂົາມັກໄປຂາຍຢູ່ບ້ານດົງນີ້ ມາແຕ່ພຸ້ນບໍ່? ແມ່ນຫຼາຍ ທາງນັ້ນປູກໝາກໂມຫຼາຍ. ຫຼືວ່າເຈົ້າຢາກປູກໝາກໂມບໍ່? ປູກໝາກໂມກໍໄດ້ຂາຍດີເດ້. ປູກບໍ່ເປັນ. ປູກບໍ່ເປັນ. ໂດຍ. ໂອ້ ເສີດເບິ່ງໃນກູເກີນ ແຕ່ວ່າມັນຕ້ອງໃຊ້ນ້ຳເດ້. ອັນນີ້ບໍ່ມີນ້ຳ. ນັ້ນແຫຼະ ບ່ອນນີ້ພີ່ນ້ອງ ສຳຄັນຫຼັກໆ ມັນບໍ່ມີນ້ຳນີ້ແຫຼະ. ຢູ່ພຸ້ນເພິ່ນປູກເປັນໃສ່ໄຮ່ນາທີ່ເພິ່ນເຮັດເຂົ້າແລ້ວ ແລ້ວເພິ່ນກໍ ຄັນເຮົາປູກກິນນີ້ໄດ້ຢູ່ ເຮົາຕາກໄວ້ຢູ່ ແຕ່ເຮົາປູກຂາຍນີ້ບໍ່ໄດ້ ມັນບໍ່ມີນ້ຳ. ມັນບໍ່ມີນ້ຳເນາະ ອັນນີ້ເຮົາຕັກມື້ລະໂອສອງໂອ ມັນກໍບໍ່ເບິດຫຼາຍ. ຈັກຊິໃສຊິໄປຫານ້ຳມາອາບແດ່ ຈັກໃສຊິໄປຫານ້ຳມາຫົດໝາກໂມແດ່ ລົດຍາກເລີຍເນາະນ້ອງເນາະ. ໂດຍ. ນ້ອງດອກແຄ ສາຍາເພິ່ນ ປ້າລຸງ FC ຕັ້ງໃຫ້ເນາະ. ໂດຍ. ມັກບໍ່? ມັກ. ມັກເນາະ. ເອົາ ໜ້ອຍເນາະ. ຈັກເພິ່ນວ່າ ຊື່ແທ້ໆ ເຈົ້ານີ້ຊື່ແນວໃດກໍ? ຊື່ລາ. ລາຫຼືຫຼາ? ລາ. ຫຼາ. ໂດຍ. ຫຼາ ນ້ອງຫຼາຈັ່ງຊີ້ບໍ່? ຫຼາຫຼືຫຼ້າ ຫຼືລາ? ລາ. ນ້ອງລາ ລາກ່ອນຈັ່ງຊີ້ບໍ່? ໂດຍ. ໂອ້ ລາກ່ອນກໍໄດ້. ນ້ອງລາພີ່ນ້ອງເນາະ. ບາຍບາຍ ຂໍລາກ່ອນຈັ່ງຊີ້ເດ້ເນາະ. ນ້ອງລາ ສາຍານ້ອງດອກແຄເນາະ. ເຄີຍຟັງບໍ່ເພງສາວສີດອກແຄເດ້? ເນາະ ແຕ່ວ່າຖືກລິຂະສິດ ຮູ້ຈັກ ຈັກມື້ໄປຟັງມ່ວນໄດ໋ເນາະ ຈັກເພງຂອງຜູ້ໃດພີ່ນ້ອງເນາະ. ສາວສີດອກແຄ ນີ້ ຫຼຽວແລຄົນເຖົ້າຕຳລາ ເພິ່ນວ່າຫັ້ນແຫຼະພີ່ນ້ອງເນາະ. ອ້າຍຄືຊິມັກເນາະ. ມັນຟັງແຕ່ນ້ອຍເດ້. ໂດຍ. ເພາະວ່າແຕ່ກີ້ມີຄົນຢູ່ບ້ານລຳພັນນັ້ນລະ ເພິ່ນຊິມີຕູ້ລຳໂພງ ເພິ່ນຊິເປີດສູ່ເຊົ້າສູ່ແລງເພງເພິ່ນນະເນາະ. ນັກຮ້ອງທີ່ຮ້ອງເພງນີ້ແຫຼະເນາະ ແຫຼລຳເຊບໍ່ ຫຼືມີຫຍັງນີ້ ຫຼືວ່າຕ້ອຍນິພົນນີ້ເນາະ ບໍ່ຮູ້ ຈື່ບໍ່ໄດ້ ບໍ່ຮູ້ຊ້ຳຫັ້ນນະ. ສ່ວນມາກກະບໍ່ໄດ້ຄ່ອຍຟັງ ແຕ່ວ່າຟັງຜ່ານໆ. ຈະເປີດຟັງເດີ. ມີເນັດຢູ່ຕິຢູ່ນີ້ເນາະ? ມີ. ມີໂທລະສັບຢູ່ບໍ່? ມີໂທລະສັບ ເນາະ. ບາງມື້ກໍບໍ່ມີ ບໍ່ມີບ່ອນສາກ. ບໍ່ມີບ່ອນສາກແບັດໂທລະສັບ. ໂດຍ. ໂອ້ຍເນາະ ສາກ ພາກັນສາກ. ສົມມຸດຄັນເຮົາເບິ່ງມື້ນີ້ ຄັນເຮົາບໍ່ໄດ້ສາກ ມື້ອື່ນບໍ່ໄດ້ເບິ່ງອີກ. ໂອ້ ເບິ່ງມື້ນີ້ ມື້ອື່ນບໍ່ໄດ້ເບິ່ງເລີຍ. ໂດຍ. ຄົນທາງນີ້ ຂ້ອຍສັງເກດເບິ່ງ ເພິ່ນຊິມັກຖືສາຍສາກແບັດໄປນຳ ເວລາໄປຫຼິ້ນໄປແອ່ນນີ້ເນາະ. ສາຍສາກແບັດ ເຮົາກໍຖືຄືກັນ ແຕ່ວ່າເຮົາແບບໃຊ້ຖ່າຍງານຫັ້ນນະ ມັນກໍຕ້ອງໃຊ້ ຈຳເປັນ. ແຕ່ທາງບ້ານເພິ່ນນີ້ ໂອ້ ຖືສາຍສາກແບັດໄປນຳ ແບບເຫັນປັກຢູ່ໃສແລ້ວເພິ່ນສຽບຫັ້ນນະ ແມ່ນບໍ່? ໂດຍ. ເນາະ ທາງບ້ານນະ ສະກີຄືກັນ ຊິຖືໄປນຳ ເພາະວ່າມາເຮືອນແລ້ວມັນບໍ່ມີໄຟຟ້າວ່າຊັ້ນຊະ. ຖາມວ່າມີເງິນບໍ່ ກະພໍມີຈຸນເຈືອຄອບຄົວຫັ້ນແຫຼະ ແຕ່ວ່າບໍ່ມີ ສົມມຸດເຮົາໃຊ້ຄືກັນ ເຂົ້າໄຟເບິດແລ້ວກະເບິດຫັ້ນນະ. ເຂົ້າໄຟກໍຕ້ອງມີໝໍ້ແບງໃໝ່ອີກເດ້ນີ້. ອໍ ບໍ່ແມ່ນນ້ອຍ ເຮືອນນ້ອງໃຈດີເດ້ ຈະມີບໍ່ໄຟ? ຄືກັນ. ນ້ອງແຕ່ງຈິງຫັ້ນນະ. ບໍ່ມີ ບໍ່ມີ ໝົດບ້ານນີ້ບໍ່ມີເລີຍ. ໂອ້ ບ້ານກະດັບນີ້ບໍ່ມີໄຟເລີຍ. ໂດຍ. ແຕ່ວ່າໄດ້ດຶງລົງແລ້ວກໍຄືຊິມີຄົນເຂົ້າຫຼາຍຢູ່ດອກວ່າຊັ້ນຊະ. ກັບອີກຢ່າງລາຄາມັນກໍແພງ ມັນກໍບໍ່ໄດ້ແພງພີ່ນ້ອງເນາະ ແຕ່ວ່າມັນ ຄົນເຮົາມັນກໍບໍ່ມີເງິນຫັ້ນນະ ກໍບໍ່ວ່າໄປແຫຼະ ປົກກະຕິໄປແຫຼະ. ຄືຂ້ອຍຄືກັນເດ້ ບາງທີໃສ່ນ້ຳມັນ 50 ພັນ ຂ້ອຍບໍ່ມີເງິນກໍຍັງບໍ່ມີເນາະ. ຊິວ່າຂ້ອຍຈົນ ຂ້ອຍກໍຈົນພີ່ນ້ອງເນາະ ມັນກໍບໍ່ວ່າຫັ້ນແຫຼະ. ຄັນຍາມມັນບໍ່ມີ ກໍບໍ່ມີອີ່ຫຼີຫຼໍນີ້ແຫຼະ ຄົນເຮົາກໍໄດ້. ກໍຄືນ້ອງນັ້ນແຫຼ້ວ ກໍໄດ້ກິນແຕ່ເຂົ້ານັ້ນແຫຼ້ວ ເງິນກໍບໍ່ມີ. ໄດ້ກິນແຕ່ເຂົ້າ. ໂດຍ. ເນາະ. ເວລາຮັບຈ້າງອີ່ຫຍັງປີກາຍນີ້ກໍໄດ້ຮັບຈ້າງໄປເຮັດງານຢູ່ຊາຍແດນ ກໍຊື້ສັງກະສີອີ່ຫຍັງນັ້ນແຫຼ້ວ. ອັນນີ້ເຈົ້າໄປຫາເງິນມາໃສ່ສັງກະສີເອງເນາະ. ໄປເຮັດງານຫຍັງຢູ່ບ້ານຊາຍແດນ? ຊາຍແດນ ໄປລ້າງຖ້ວຍລ້າງຈານໃຫ້ຫວຽດ. ລ້າງຖ້ວຍລ້າງຈານໃຫ້ຫວຽດ. ໂດຍ. ໄປຮັບຈ້າງໃນຮ້ານອາຫານວ່າຊັ້ນຊະເນາະ. ເດືອນເທົ່າໃດເພິ່ນໃຫ້? ບ່ອນຕິດດ່ານ. ຫຶ? ບ່ອນຕິດດ່ານບໍ? ບ່ອນຕິດດ່ານ. ອໍ ເພິ່ນໃຫ້ເດືອນເທົ່າໃດ? 2 ລ້ານ. ແຕ່ 2 ລ້ານ. ໂດຍ ແຕ່ເຮັດວຽກນັ້ນກະບໍ່ໜັກກະໜັກ ເວົ້າບໍ່ໜັກກະບໍ່ໜັກ. ເຮັດ ໂດຍ ແບບວ່າມັນຕະຫຼອດບໍ? ໂດຍ ແຕ່ອັນນີ້ເຂົາຮ້າຍຕະຫຼອດເລີຍ. ເພິ່ນຮ້າຍຕະຫຼອດ. ເວລາລູກຄ້າມາໄວ ໂດຍ ເວລາລູກຄ້າມາແລ້ວເຮົາບໍ່ທັນເຮັດ ໂດຍ ເສີບອາຫານອີ່ຫຍັງ ລາວກໍດ່າອີ່ຫຍັງແບບນັ້ນ. ແຕ່ເຮົາກໍອົດແລ້ວເນາະ ເຮົາຢາກໄດ້ເງິນເຂົາ. ແມ່ນແຫຼະ. ເຊົາເຮັດມາຈັກປີຈັກເດືອນເນາະ? ບໍ່ ເຮັດແຕ່ 2 ເດືອນ. ໂອ້ ເຮັດແຕ່ 2 ເດືອນ. ນຳເພິ່ນນັ້ນເດືອນໜຶ່ງ. ໂດຍ. ບໍ່ໄຫວ ລາວດ່າຄູ່ມື້ ນ້ອງ ລີເດ້ພີ່ນ້ອງເນາະ ຄືທາງຫວຽດນີ້ເພິ່ນດ່າດີໃດ ແຕ່ໃຈດີ ຍອມຮັບວ່າໃຈດີ. ໃຈດີ ບາງຄົນໃຈດີແຮງ ແບບວ່າບາງມື້ນີ້ເຂົາດີກະດີແຮງ ບາງມື້ນີ້ຄັນດ່ານີ້ກະດ່າຕະຫຼອດ ແບບວ່າປາກຮ້າຍໃຈດີວ່າຊັ້ນຊະ ພີ່ນ້ອງເນາະ. ແບບວ່າເຮົາເຮັດວຽກຢູ່ເຮືອນນີ້ກະເວົ້າໜັກກະໜັກເຮັດ ແຕ່ວ່າເຮົາມີຄວາມສຸກອີ່ຫຍັງແບບນັ້ນ. ໂດຍ ມັນກະບໍ່ໄດ້ມາກົດດັນເນາະວ່າໃຜຊິຮ້າຍເຮົາ. ໂດຍ. ເຄີຍຄິດຢາກໄປກຸງເທບຢູ່ບໍ່? ເຄີຍ ແຕ່ເຄີຍຄິດຢູ່ ແຕ່ຈັກຊິຂຶ້ນ ຈັກຊິໄປແນວໃດຕິ? ສະຫວັນນີ້ກໍຍັງບໍ່ຮອດ ຊິຮອດກຸງເທບ. ສະຫວັນຍັງບໍ່ຮອດ ຈັກຊິຮອດກຸງເທບຕິ? ບໍ່ຄື ຖ້າວ່າ ວ່າຄິດກໍຄິດໜ້ອຍແລ້ວ ຄິດໜ້ອຍເນາະ ໂດຍ ຄິດໜ້ອຍ ຄິດໜ້ອຍໜຶ່ງວ່າຊິຢາກໄປກຸງເທບເນາະ. ໂດຍ. ບໍ່ຄິດນຳຫຼາຍພີ່ນ້ອງເນາະ ຊັ້ນລາວເວົ້າມີຫຼັກການໃດ໋ ນ້ອງດອກແຄນີ້ເນາະ. ຄັນມີເງິນອີ່ຫຍັງກະແບບວ່າເວລາຮັບຈ້າງໜຶ່ງມາກະເຮົາເກັບ ເວລາແມ່ເປັນໄຂ້ ຫຼືວ່າເຮົາກໍເປັນໄຂ້ເຮັດ. ໂດຍ. ຊ່ວງນີ້ແບບວ່າໃບສຳມະໂນຄົວກໍບໍ່ມີ. ໃບສຳມະໂນຄົວເຈົ້າຍັງບໍ່ມີບໍ່ນີ້? ໂດຍ ບໍ່ມີແຫຼະ. ເວລາໄປໂຮງໝໍອີ່ຫຍັງເຂົາກໍຢາກໄດ້ເງິນຫຼາຍ ເຫັນເວົ້າດຸດບໍ່ໄດ້ ບໍ່ມີໃບສຳມະໂນຄົວ. ໂດຍ. ອັນນັ້ນແຫຼະນ້ອງທຸກແຮງ ເລື່ອງໃບສຳມະໂນຄົວ ຢ້ານແມ່ເປັນໄຂ້ອີ່ຫຍັງແຫຼະ. ໂອ້ ເພິ່ນກໍອາຍຸຫຼາຍເນາະ ໄປໂຮງໝໍບໍ່ໄດ້. ໃບສຳມະໂນຄົວນີ້ເຮັດຈັກລ້ານປາຍບໍ່? ຈັກແຫຼະ ບໍ່ ຍັງບໍ່ເຄີຍ. ປະມານລ້ານປາຍ. ທາງຜູ້ບ້ານອີ່ຫຍັງເຂົາກໍໃຫ້ໄປຢູ່ ເຂົາວ່າໄປຊະ ເວລາເປັນໄຂ້ ຫຼືວ່າເປັນອີ່ຫຍັງມາ ຈັ່ງສະບາຍເນາະ. ໂດຍ ສະບາຍ ເຂົາເວົ້າ ເຂົາກໍແນະນຳດີຢູ່. ແຕ່ເຮົານັ້ນແລ້ວບໍ່ມີເງິນ ໄດ້ເງິນໄດ້ຄຳ ທີມງານມາມອບໃຫ້ຫຍັງກະພາແມ່ເພິ່ນໄປເຮັດໃບສຳມະໂນຄົວກ່ອນກໍໄດ້ເນາະ. ໂດຍ. ເອົາຕົວມັນຫຼັກໆໄວ້ກ່ອນ ເພາະວ່າທີມງານມາຕະຫຼອດ ກະເພິ່ນຜູ້ຫຼັກຜູ້ໃຫຍ່ເພິ່ນຍິບຍື່ນໃຫ້ມາກະເອົາໄປເຂົ້າສຳມະໂນຄົວກ່ອນເນາະ ເພື່ອວ່າວັນຂ້າງໜ້າເຮົາແນມບໍ່ເຫັນເນາະ. ໂດຍ. ເຮົາແນມອະນາຄົດບໍ່ເຫັນ ກໍຈັກຊິພໍ້ຫຍັງແດ່ ຕື່ນເຊົ້າມາຫັ້ນນະ ມັນຈັກຊິເຈັບບ່ອນໃດ ຈັກຊິເປັນບ່ອນໃດໂລດ ຂະມັງຄັງໜີບມາໂລດ ແລ່ນໄປໂຮງໝໍ ບາດເຈັບໂອຍໆຢູ່ ຊິເຂົ້ານ້ຳເກືອກໍຫາໃບສຳມະໂນຄົວ. ໂດຍ. ກໍ ໂອ້ຍ ມັນຊິບໍ່ຢາກທວງບໍ່ຢາກຄັນຫັ້ນນະເນາະ ແຕ່ວ່ານ້ອງໄດ້ເງິນໄດ້ຫຍັງມາກໍເອົາໄປເຂົ້າສຳມະໂນຄົວກ່ອນກໍໄດ້ເນາະ. ກໍຄືຊິບໍ່ແພງດອກພີ່ນ້ອງເນາະ ໂອ້ຍ 3 ລ້ານ 4 ລ້ານຈັກ ຍັງບໍ່ເຄີຍ ຍັງບໍ່ເຄີຍໄປເຮັດ. ລ້ານປາຍບໍ ປະມານລ້ານກວ່າ ບໍ່ຮູ້ແນວໃດແຫຼະ ທາງວ່າເພິ່ນກໍດຽວຊິລອງຖາມເບິ່ງ ແຕ່ລະບ່ອນກໍບໍ່ຄືກັນອີກພີ່ນ້ອງ ທາງບາງໝູ່ບ້ານ ບາງພື້ນທີ່ນະ ບາງເຂດເນາະ ທາງບ້ານເຮົາກໍອີກຢ່າງໜຶ່ງນະ. ໃສ ກ້ອງບໍ່ໄດ້ເປີດ ໃສ ໂອ້ຍ ໄດ້ຢູ່ ໄດ້ຢູ່ບໍ່? ໂດຍ ແບັດເບິດພີ່ນ້ອງເນາະ ໂອ້ຍ ຕົກໃຈເບິດ ໄດ້ຢູ່ ແຕ່ແບັດເຕືອນຊື່ໆເນາະ. ຍັງຕິດຈໍໃຊ່. ມັນບໍ່ມີໄມເດ້ ມັນບໍ່ໄດ້ຍິນ ຕ້ອງເອົາເຂົ້າໃກ້. ບໍ່ເຫັນ. ບໍ່ເຫັນຊ້ຳ ອ້າວ ແລ້ວກັນພີ່ນ້ອງເນາະ. ໄດ້ຢູ່ ໄດ້ຢູ່ບັດນີ້ ໄດ້ຢູ່ເນາະ. ເອົາພີ່ນ້ອງເນາະ ເອົາ ໂອ້ລົມກັບນ້ອງເພິ່ນກໍມາເຕີບໜຶ່ງແລ້ວພີ່ນ້ອງເນາະ ກະເອົາສ່ຳນີ້ກ່ອນເນາະ. ເປັນຈັ່ງໃດກະຄອມເມັນມາ ຖ້າວ່າເບິ່ງຊິເຂົ້າມາສອບຖາມໃຫ້ອີກມື້ອື່ນພີ່ນ້ອງເນາະ. ໂອ້ ເນາະ ພີ່ເພິ່ນກໍວ່າຢາກໃຫ້ເຂົາມາເບິ່ງສາວດອກແຄ ເພິ່ນວ່າໄດ໋ ມາໃຫ້ແລ້ວພີ່ນ້ອງເນາະ ສາວດອກແຄເນາະ ນັ່ງຕະໝອບຕອບເຂົ້າ. ເອົາ ສຳລັບຄລິບນີ້ ຖ້າວ່າເບິ່ງແລ້ວນ້ອງດອກແຄ ຫຼື ນ້ອງລາ ຊິຂໍຕົວລ່ຳລາກ່ອນພີ່ນ້ອງ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີ. ສະບາຍດີເດີ ເນາະ ໄປພີ່ນ້ອງເນາະ ພົບພໍ້ກັນຄລິບໜ້າ. ບາດນີ້ເຮົາກໍໄດ້ ປູໜຶ້ງເຂົ້າໜຶ້ງນ້ຳ ໜຶ້ງເຂົ້າເຈົ້າໃໝ່ນະບໍ່ລະ ໄປເບິ່ງຢູ່ຫັ້ນນະ. ແມ່ເບິ່ງໃຫ້ ແມ່ເບິ່ງແລ້ວເນາະ. ໂດຍ. ໂອ້ ລາວກໍເກັ່ງເດ້ພີ່ນ້ອງເນາະ ລາວຫາເງິນຊື້ສັງກະສີ ຜູ້ຍິງລາວກໍໄດ້ ແຕ່ເຮັດງານຢູ່ບ້ານເຮົານີ້ ແຕ່ວ່າຫາເງິນໄດ້ນີ້ ໂອ້ ຖືວ່ານັບຖືເກັ່ງແຫຼະພີ່ນ້ອງເນາະ ເພາະວ່າບ້ານເຮົານີ້ ໂອ້ຍ ບໍ່ໄດ້ແມ່ນຊິຄືຢູ່ໄທເດ້ພີ່ນ້ອງເນາະ. ເຮົາໄປຢູ່ໄທນີ້ວ່າ ຜ່ານແບບຫຍັງມາຫຼາຍແລ້ວ ແຕ່ວ່າມາເຈີຢູ່ບ້ານເຮົານີ້ໜັກກວ່າອີກພີ່ນ້ອງເນາະ. ຄ່າເລື່ອງຄ່າແຮງແດ່ເນາະ ແລ້ວກະຄຳເວົ້າຄຳຈານຳແດ່ພີ່ນ້ອງເນາະ. ເອົາ ເວົ້າກັນຫຼາຍຢ່າກັນຫ່າງພີ່ນ້ອງເນາະ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ ທາງເພິ່ນຂໍຕົວລ່ຳລາແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຊົມຊ່ອງຢູທູບ ບ່າວເພິ່ງເວລາອີກຄືເກົ່າ. ໄປແລ້ວພີ່ນ້ອງ ສະບາຍດີເຈົ້າ.